ເບິ່ງທາງພື້ນນີ້ກໍມີແຕ່ຮອຍສັດເດ້. ໂອ້ ກິນຄັກອີ່ຫຼີນີ້ເດ້ ໝາກໄມ້ເປັນແນວນີ້. ເຮົາກິນໄດ້ ຄົນກິນໄດ້ ສັດກິນໄດ້ ຫວານ. ໄດ້ເພີ່ມນົກເປົ້າຕົວໜຶ່ງ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ມາກັບພໍ່ພາງ ມາກິນເຂົ້າປ່າພີ່ນ້ອງເອີຍ. ມາບໍ່ໄກບ້ານປານໃດ ຫາຍິງນົກ ຍິງກະຮອກ. ຈອດເຮືອຮຽບຮ້ອຍເລີຍ ແລ້ວກໍຍ່າງເລາະຂຶ້ນ ມາຮອດແລ້ວກໍຍິນສຽງນົກເປົ້າ ສຽງນົກກະໂດກໂລດ. ໂອ້ ໝາກກະດູກນີ້ນະ ກິນໝາກກະດູກນີ້ ມັນຊິແມ່ນໜູຫວາຍກິນໝາກກະດູກນີ້. ກໍເບິ່ງນະ ກິນນົກເປົ້າ ສຽງນົກເປົ້າ ໄດ້ຮ້ອງໄຫ້ຢູ່ເດີນີ້. ແມ່ນໜູຫວາຍເນາະ. ໂດນກິນຫຼາຍນະ ກິນຕຳຄອນໃຫ້ ໝາກກະດູກ ໝາກກະດູກ ກະຮອກກໍກິນຢູ່ເທິງນີ້ ກິນຕຳຄອນໃໝ່ແລ້ວນີ້ເດີ. ໂອ້ ສຽງໄກ່ຕາຍ. ໄດ້ນົກກະເລັວ. ໄດ້ນົກແລ້ວ ໂຕທີສອງນະ. ໄດ້ນົກກະເລັວ. ຕອນນີ້ພາກັນດັກນົກກິນໝາກໄມ້ ຍັງບໍ່ໝັ້ນໃຈວ່າເປັນໝາກໄມ້ຫຍັງ. ນົກກະດູກກະເຂົ້າ, ນົກເປົ້າກະເຂົ້າ, ແລ້ວກະນົກເຂົາຂຽວ, ນົກປາລິວ, ນົກຫຼາຍໆຢ່າງເລີຍເຂົ້າໄປກິນນັ້ນນະ. ໝາກໄມ້ນີ້ມັນຊິເປັນສີເຫຼືອງໆ, ລົດຊາດມັນຫວານໆ, ເຂົ້າຫຼາຍເລີຍ, ກະຮອກກະເຂົ້າ, ບໍ່ເຫັນຍິງບໍ່ຖືກ. ຕອນນີ້ຄືໃຫ້ບ່າວຟາງໄປດັກ ໄປຢູ່ລຸ່ມນະ ແລ້ວບ່າວຮຽງກະຊິຖ່າຍຢູ່ທາງນອກນີ້ ກຸບມັນນະ ບໍ່ຮູ້ວ່າເປັນໝາກຫຍັງ ເຂົ້າດີໆ ນົກນະ. ຕົ້ນຕ່ຳໆ ບໍ່ຢາກເຊື່ອເລີຍວ່າພາດຫຼາຍອີ່ຫຼີ. ຍິງປະມານ 50 ລູກແຫຼະ. ຍິງແຕ່ເຊົ້າ ໄດ້ຍັງບໍ່ຮອດ 10 ໂຕຊ້ຳ. ຄາຢູ່ເທິງກໍຫຼາຍໂຕ. ຈັກປັບແນວໃດ ປັບຈົນເມື່ອຍປັບແຫຼະ. ມັນຈໍໂພດບໍ່ຈັກ ເພາະວ່າປົກກະຕິເຄີຍຍິງແຕ່ປະມານຫວ່າງ 30 40 50 ແມັດ ຍິງໄກໆ. ອັນນີ້ຍິງປະມານ 10 ປາຍແມັດ. ໂອ້ ເຂົ້າມາອີກ ເຂົ້າມາຫຼາຍອີ່ຫຼີນົກນະ. ຟານຮ້ອງ ພຸ້ນ. ອົນ ມັນກັດໄມ້ ໄມ້ນະຢູ່ລຸ່ມ ກາດ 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 ສຽງມັນເທົ່ານີ້ ແຕ່ມື້ເຊົ້ານີ້ ແຕ່ບໍ່ເຫັນ ບໍ່ເຫັນຂ້ອຍມັນ ແລ້ວກໍບໍ່ເຫັນ ບໍ່ເຫັນຮູມັນນະ ມັນກັດຢູ່ນີ້ແຫຼະ ຕາມຝັ່ງນີ້. ຄິດວ່າມັນກັດຢູ່ເທິງຄືຕົວນັ້ນ ຍິງເອົາຕົກ ບໍ່ຕາຍ. ບ່າວພາງອອກມາແລ້ວ. ໂອ້ ໄດ້ຫຼາຍຢູ່ເດ້. ນົກຍັງຢູ່ນັ້ນ ຍັງຄ້າງປະມານສີ່ໂຕ. ໄດ້ຈັກໂຕກໍ? 13. 13 ຍັງຄ້າງນັ້ນສີ່ໂຕພຸ້ນເດ້ນະ. ນົກກະແທດ ນົກຂຽວພໍ ນົກຍັງເຂົ້າຢູ່. ນົກເຂົ້າຫຼາຍອີ່ຫຼີແຕ່ເຊົ້ານີ້ ພາດຫຼາຍອີ່ຫຼີມື້ນີ້ເນາະ. ແມ່ນ ຍິງເບິດ 40-50 ລູກ ໄດ້ຫຼາຍ. ນົກໃຫຍ່ໄດ້ຕົວດຽວເນາະ ກະຮອກກໍບໍ່ໄດ້. ນົກຕົວນີ້ເຂົ້າສາມໂຕ ນົກເຂົ້າຂຽວ ພໍໄດ້ປີ້ງເຊົ້າ. ໂອ້ ເສຍດາຍ ເຮັດແນວໃດວະ ຈັ່ງຊິເອົາໂຕພວກມັນຄ້າງນະ ສີ່ຫ້າໂຕບໍ່ໄດ້ຄ້າງ. ບ່າວພາງລົກຂົນຮຽບຮ້ອຍເດ້ ໄດ້ 10 ເທົ່າໃດກໍ 13 ໂຕ ໄດ້ 13 ໂຕ. ຈະເອົາເບິດຫຼືໂຕມັນຄ້າງນະ ໄດ້ຢູ່ປະມານ 17-18 ໂຕ. ດຽວຈະເອົາໃຫ້ບ່າວພາງຂຶ້ນໄປສະເຫຼົາ ເສຍດາຍນະ. ໂຕນັ້ນຕົກແລ້ວ ຜູ້ຄາຢູ່ລຸ່ມອີກ. ລົມມີລົມແລ້ວ ມັນຕົກແລ້ວບັດນີ້. ຕອນນີ້ລົມມາແຮງເລີຍ ລົມນະ. ໃຫ້ບ່າວພາງຂຶ້ນໄປສະເຫຼົາເອົານົກກ່ອນ ບໍ່ຕົກ. ໂອ້ ນົກຍັງເຂົ້າຫຼາຍຢູ່ເດ້ ເຂົ້າເລື້ອຍໆ ນົກນີ້. ໂອ້ ໂຕໜຶ່ງນະ ໂຕໜຶ່ງ ແລ້ວກໍຢູ່ຫວ່າງລຸ່ມອີກ ຄາຫຼາຍໂຕຢູ່. ໂອ້ ນົກຍັງເຂົ້າດຸໆຢູ່. ຕົ້ນນ້ອຍໆນີ້ ບໍ່ເປັນຫຍັງ ໝາກຫຍັງຊື່ມັນນະ. ນີ້ມານຳພາງ ແຕ່ຊະລະເຈືອກິນ ປະດຽວມານຳ ປະດຽວໄປຊິວໆນະຮຳ. ນີ້ເຈມຊິວໆ ປະດຽວນຳ ມານຳນີ້ ປະດຽວນີ້ ຄາຫຼາຍອີ່ຫຼີ. ນີ້ປະດຽວ ເກັບປະດຽວນີ້ ນີ້ເຕາະຕົວນີ້ ນີ້ ນີ້ ຕົກແລ້ວປະມານສາມໂຕ. ຕຣັງທີ່ວ່າບິນຢູ່ເລີຍ ມາໃນຢັນ ມານຳເຈຈຳກະຊີຢູ່ນີ້ ນີ້ ບໍ່ພາງວ່າອັນພວກກະຈອນກໍເຂົ້າຫຼາຍມື້ເຊົ້ານີ້ນະ. ໂຕອີກໂຕໜຶ່ງ. ຕາມມັນແຫຼະ ປາໄຫຼມັນໃນຈຳໃນຢັນໃນອາກຶງບໍ່ຕຽບນັ້ນເດ້ ອາກຶງບໍ່ຕຽບທາງຢານາປືດນີ້. ນະຈ້າລະສະນາຍລະ ນະຈ້າ. ໂຕນີ້ສີ່ໂຕເລີຍ ຍັງຄ້າງຢູ່ເທິງອີກຫ້າໂຕເລີຍ. ໂອ້ ຫຼົ່ນຫຼາຍເລີຍ ບໍ່ຟັງສະເລົານີ້. ມື້ເຊົ້ານີ້ກະຮອກ ບໍ່ຟັງວ່າກະຮອກ ແລ້ວກະພວກອັນກະຈອນເຂົ້າແຖວນີ້ນະ. ເບິ່ງໃບໄມ້ກໍກົມກືນອີ່ຫຼີກັບນົກ. ໂອ້ ເສຍດາຍເດ້ ເສຍດາຍໃບໄມ້ຫຼົ່ນ. ກະເປີດ ເດ້ ໝາກໄມ້ເປັນແນວນີ້. ເຮົາກິນໄດ້ ຄົນກິນໄດ້ ສັດກິນໄດ້ ຫວານ ແລະ ທັງແກ່ນມັນ ທັງໃນນີ້ ມັນຈະອອກຂົມໆ. ບໍ່ເຫັນກໍລືມຊື່ມັນລະ ຜູ້ໃດຮູ້ກໍຄອມເມັນບອກເດີ. ຕົ້ນມັນນະ ຍອມຮັບເລີຍວ່າເຂົ້າຫຼາຍກວ່າໝາກໄຮອີກ ກິນທຸກປະເພດເລີຍ. ບໍ່ຟັງສະເລົາຈົນຫຼົ່ນຈົນເບິດເລີຍ. ໝາກໄມ້ບັກດຸກ ໄກ່ກະປາກິນຄືກັນ. ໂຕໜຶ່ງ ຖືວ່າຕອນນີ້ເກັບໄດ້ອີກເຈັດໂຕ ເປັນ 20 ໂຕແລ້ວເດ້. ໜ້າຈະພໍແລ້ວບັດນີ້ ໄປຫາບ່ອນກິນເຂົ້າກິນນ້ຳ ແລ້ວກະຊິຫາຍິງແຕ່ກະຮອກບັດນີ້ ສັດໃຫຍ່ເອົາບັດນີ້ ສັດນ້ອຍໄດ້ແລ້ວ ຄຸ້ມແລ້ວຊ່ຳນີ້ນະ. ເບິ່ງທາງພື້ນນີ້ກໍມີແຕ່ຮອຍສັດແດ່. ໂອ້ ກິນຄັກອີ່ຫຼີນີ້. ອີຫຍັງກໍມັກ ໝາກອັນນີ້ນະ ຫຼົ່ນຊະຢູ່. ລົມກໍມາແລ້ວບັດນີ້. ໂອ້ ລີງ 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 ນີ້ ໃຄແຕ່ມາກັບບ່າວພາງນະ ຜູ້ດຽວບໍ່ຮຽງແລ້ວ ແລ້ວບໍ່ໄດ້ແລ້ວ. ຍິງລາຄາຢູ່ເທິງຫຼາຍອີ່ຫຼີ ຫຼາຍກວ່າຕົກຢູ່ລຸ່ມ. ໂອ້ ຕົກຍາກອີ່ຫຼີ. ໄດ້ເພີ່ມນົກເປົ້າໂຕໜຶ່ງ. ມື້ກີ້ນີ້ໄດ້ນົກກະດົກໂຕໜຶ່ງ ຖືວ່າຕອນນີ້ໄດ້ລວມທັງໝົດ 28 ໂຕ. ຄ່ອຍຂຶ້ນໄປແລ້ວກະຫາຍິງໄປຕາມທາງພ້ອມ. ຢູ່ຫັ້ນກະເຂົ້າຕະຫຼອດຢູ່ ແຕ່ວ່າຢາກເຂົ້າແລ້ວ 11 ໂມງ. ນົກເປົ້າກະຮ້ອງຫຼາຍໂຕຢູ່ແຖວນີ້ ແຖວກົກໄມ້ເປື່ອຍ ກະຮອກ ແລ້ວກະໄກ່ປ່າ ນົກເຂົາຂຽວ ເຂົ້າຫຼາຍຢູ່ເນາະ ບໍ່ຟັງ. ເຕັມທົ່ງ ທັງລົກຄົນ ບໍ່ລົກຄົນ ບໍ່ລົກຄົນຍັງຫົກໂຕ ເຈັດໂຕ ແປດໂຕ. ໄປຕໍ່ກ່ອນ ເພາະຄັນທັນຕື່ນແຕ່ເຊົ້ານະ ຄືຊິໄດ້ຍິງຫຼາຍໂຕຢູ່ກະຮອກ. ອັນນີ້ເຮົາມາແລ້ວ ມັນແຈ້ງແຕ່ບ້ານແລ້ວ. ຍິງຢູ່ບົນທ່າເຮືອໂລດເດ້ ບໍ່ໄດ້ຄິດວ່າຊິໂຊກໝານຂະໜາດນີ້ນະ. ມາແລ້ວກໍເຈີໝາກໄມ້ຢູ່ຫັ້ນເລີຍ. ພັກກ່ອນທຸກຄົນເອີຍ ພໍດີຢາກເຂົ້າແລ້ວຕອນນີ້ 11 ໂມງປາຍ 12 ໂມງແລ້ວ ຫາກິນເຂົ້າກິນນ້ຳກ່ອນ. ເປົ້າໝາຍເຮົານັ້ນບໍ່ໄດ້ຄິດຊ້ຳໄວ້ ຊ້ຳໄດ້ວ່າມາແລ້ວຊິມາເຈີໝາກໄມ້ຢູ່ນີ້. ຄິດວ່າຊິເລາະຕາມຕະລິ່ງ ຕາມໜ້າຜາພຸ້ນ. ສ່ວນຫຼາຍມີໝາກໄຮໃຫຍ່ຍາມນີ້ນະ ເຈີໝາກໄຮໃຫຍ່ແຫຼະ ສັດໃຫຍ່ກໍຫຼາຍ. ແຕ່ວ່າໂຊກດີ ຂຶ້ນປຶບຈາກທ່າເຮືອແລ້ວກໍພໍປັບເລີຍ ກໍເລີຍຢູ່ຫັ້ນເລີຍ. ບັດນີ້ກິນເຂົ້າກິນນ້ຳແລ້ວກໍຄ່ອຍຕົກລົງກັນໃໝ່ ຫາດັງໄຟກ່ອນ. ຢາກເຂົ້າ ໄດ້ກິນເຂົ້າສວຍຕະຫຼອດ. ລາເຮົາດັງໄຟຍາມນີ້ ເຮົາຕ້ອງອະນາໄມກ່ອນ, ຕ້ອງກວາດໃບໄມ້ອອກ, ກວາດຂີ້ເຫຍື້ອອອກ ເພາະວ່າໄຟລາມງ່າຍຍາມແລ້ງ. ສຸດທ້າຍເອົາຈົນໄດ້ນົກເປົານີ້ ນົກເປົາແຕ່ມື້ເຊົ້ານີ້ຫຼາຍໂຕຢູ່ໃດ໋. ອໍ ມັນຈະເຂົ້າຢູ່ ແຕ່ອົດຍິງນົກນ້ອຍບໍ່ໄດ້. ລອງໄຟລາມເດີ ໄຟລາມຕາຍ ເສຍຄວາຍ ບໍ່ມີຄວາຍ. ນົກຫຼາຍເດ້ຢູ່ພີ້ນະ ແຕ່ວ່າບໍ່ໄດ້ພໍໝາກໄຮ. ຫາກນົກເປົານະເຕັມທ້ອງ ຈົນຮອດຄໍ ເຕັມແຕ່ໝາກໄຮເລີຍ. ອາດຊິໄດ້ໄປຫາໝາກໄຮແລ້ວບັດນີ້ ຈັກຢູ່ໃສກົກໝາກໄຮນະ. ມື້ເຊົ້ານີ້ສຽງນົກຫຼາຍຢູ່ ມື້ເຊົ້ານີ້ ໄກ່ຂັນນຳ ໄກ່ຂັນຕິດໆກັບບ່ອນບໍ່ເຮັງຍິງອັນກົກໝາກໂລດ. ກະຮອກນີ້ກະໄດ້ຍິນສຽງຫຼາຍຢູ່ ແລ້ວກະເຫັນໂຕຍິງພ້ອມ. ຫຼັກໆມັນກະຈອນ ມັນກິນໝາກກະດູກ. ຢູ່ນີ້ມີແຕ່ກະຈອນ ບໍ່ຟັງເຫັນຢູ່ລຸ່ມນະ ຢູ່ເທິງກະຮອກ. ລະເຕົານີ້ມັນຢາປາດນີ້ເດີ ມັນລອຍນະ ມັນໂລ ຕອນນີ້ລົກຄົນ ແລ້ວກໍລົນໄຟຮຽບຮ້ອຍ ມີແຕ່ເຮັດໄມ້ປີ້ງ ໄມ້ຈາມ. ມື້ນີ້ມາກິນເຂົ້າປ່າພີ່ນ້ອງເອີຍ ມາກັບບໍ່ພາງດົນແລ້ວ ບໍ່ແມ່ນ 2 ອາທິດແລ້ວບໍ່ ບໍ່ໄດ້ເຂົ້າປ່າກັບບໍ່ພາງແຕ່ໃສ່ໝອງມື້ນັ້ນ. ທຳມະຊາດນີ້ ໃຫ້ປລອງເຈີ ໃຫ້ເປຍເລີຍ ໃຫ້ເປຍແວ່ນແຕ່ປລອງ. ເອົາທີ່ໃນທາງບໍ່ ທີ່ປີດີເຮົາປານນີ້ເລີຍບໍ່. ໄປຕະຫຼາດໃຫ້ເປຍຢູ່ຕູ້ ປະເດັນນີ້ມ່ວງເນາະ ບລືຕະຫຼາດ ເຈີ ໂດມຂັບ ເຮີ້ຍ ກໍເລີຍຄືບ້ານຫຼັງ ໃຫ້ແດ່ໝວກ ນັ່ງໝວກກໍໃຫ້ຕໍ່ເລີຍ ຕົວໄອ້ບໍ່ໄດ້ບຸນກໍເລີຍ ກໍເລີຍປັບສະໄລຈັກມັນດາ ນີ້ ບໍ່ ເອົາໄປ ເອົາລະ ເຮັດກີລະຫຳ ສະຕັດແຕ່ໂມງ ສະຕັດແຕ່ໂມງ ນີ້ລະ ຢູ່ເປົ່າລະ ແຕ່ຢູ່ກະໂດມຢືນຢູ່ມຸມປົກ ຊິໄປເນະໂລຕະໂລ ໂລໄປເປີດເລັມ. ນົກປາລິວສອງໂຕ ແລ້ວກະນົກເປົ່າໂຕໜຶ່ງ. ມື້ນີ້ນັ້ນກະຖືວ່າຄຸ້ມຄ່າຢູ່ ຍັງໃນຖົງອີກນີ້ ເຮົາປີ້ງແຕ່ຫ້າໂຕ ໃນນີ້ຍັງ 23 ໂຕ ມີນົກກະໂດກ ແລ້ວກະນົກເຂົາຂຽວ ນົກນ້ອຍນົກໃຫຍ່ປົນ ກະເຫຼັ້ນກະເຂົ້າເນາະ ເຂົ້າໝົດທຸກຢ່າງເລີຍ. ແມ່ນ ເຫຼັ້ນກະເຂົ້າ ໄກ່ປ່າ ຄັນບໍ່ເຂົ້າກະ ໄກ່ປ່າກະເຂົ້າ ຄັນບໍ່ເຂົ້າກະຢ້ານແຕ່ພວກລີງ. ແມ່ນ ລີງບໍ່ເຂົ້າ ອື່ນເຂົ້າເບິດ ກິນເຂົ້າແລ້ວລະພາບໍ່ພັງເລາະຫາກົກໄຮບັດນີ້ ຍິນສຽງນົກຢູ່. ຕອນນີ້ນົກເຮົາສຸກໄດ້ທີ່ແລ້ວ ກຽມ ກຽມບໍ່ກິນເຂົ້າ ແກະແຈ່ວແກະຫຍັງ ກິນເຂົ້າກິນນ້ຳກ່ອນໄດ໋ 12 ໂມງປາຍແລ້ວຕອນນີ້ນະ ຈັກຊິໄດ້ໄປຕໍ່ຫຼືບໍ່. ຢ່າດົນກໍຈະກະໂສບ ມາເດີພີ່ນ້ອງ ມາ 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 ມາກິນເຂົ້ານຳກັນ. ບັດນີ້ກໍຍາກແນ່ໜັງ ໂອ້ ປີ້ງນົກເປົ່າ ຈີກເອົາໂລດ ເບິ່ງນີ້ ແຈ່ວຕຳມາແຕ່ເຮືອນ ມາ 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 ໂອ້ ພັງເລີຍ. ກິນເຂົ້າ 12 ໂມງປາຍ ມັນເນາະ. ຂົມຄັກອີ່ຫຼີໄຂ່ມັນ ໄຂ່ນົກຕິ ແມບຈັກ ເລີ່ມເນາະ ຢູ່ໆ ເບິ່ງລະອາມາແບບຕາຍແທ້ລະ ເລີ່ມລົງເຮືອເຂົາເຈົ້າດ່າ ໄປເຈົ້າຕ້ອງອອກເນາະ. ມັນກໍຂີ້ຫຼືຖຽງ. ຢອກເລີຍຫຼົບຢາກຢູ່ລຽງນີ້. ເພື່ອຈູນອັນນີ້ເລີຍ ເຈາະ ເຈາະໄດ້ ເຈາະເບຍ ເຈາະໄດ້ ເລີ່ມມັນຈະ ນະເບຍຢູ່ໄປດູລະປລານີ້. ແຕ່ຢາກແກະນະຈວດເຮົາ. ເຮົາກັນເອົາໄປ. ເຈີງູພີ່ນ້ອງ ກຳລັງຊິອອກນີ້. ພໍດີກິນເຂົ້າລຽບຮ້ອຍແລ້ວ ເຮົາກະບໍ່ໄດ້ໄປຕໍ່ພີ່ນ້ອງ ເພາະວ່າຕອນນີ້ບ່າຍໂມງແລ້ວ ເລີຍຊິພາກັນກັບບັດນີ້. ພໍດີກຳລັງອອກແຕ່ກິນເຂົ້າເລີຍໄປເຈີງູເຫຼືອງ ຈັກງູຫຍັງນີ້. ປຸ ເກືອບບໍ່ຮຽງໄດ້ຕຳໝໍ້. ປຸ ຫົວມັນປະ ຫົວແຫຼມໆ. ໄດ້ເພີ່ມຈັກໂຕບໍ່ຟັງ? ເກົ້າ. ໄດ້ເກົ້າໂຕ. ສະແດງວ່າຄາຢູ່ເທິງແມ່ນເທົ່າໃດ? ຍິງ 12 ໂຕທັງເບິດນະ ຍັງສາມເນາະ. ຄາຢູ່ເທິງເລີຍ. ພໍກ່ອນໄດ້ບັດນີ້. ຖືວ່າມື້ນີ້ 27 ມາບວກເກົ້າ ເປັນ 36 ໂຕ ໄດ້ຫຼາຍສຸດແຫຼະ. ນົກໃຫຍ່ກະມີນົກກະໂດກ ນົກເຂົາຂຽວ. ພໍກ່ອນພີ່ນ້ອງເອີຍ ມັນບ່າຍ 2 ແລ້ວຕອນນີ້ນະ. ເອົາ ແຕ່ວ່ານົກນີ້ເຂົ້າຕະຫຼອດນະ. ຄິດວ່າຄັນອົດຍິງນົກນ້ອຍໄດ້ນີ້ ໜ້າຈະຍິງແຕ່ນົກກະໂດກ ນົກເປົ້າ ແລ້ວກະນົກເຂົາຂຽວ ກະຮອກກະໄດ້ຍິງ. ສ່ວນກະເລັນນະ ເຫັນຕະຫຼອດ ແຕ່ວ່າຍິງນີ້ຄ່ອນຂ້າງຈະຍາກພໍສົມຄວນ ເພາະວ່າມັນບໍ່ຄ່ອຍເຫັນນະ ມັນຕຶບ ແລະມັນກະເຂົ້າໄປຢູ່ໃນໝາກໄມ້ເລີຍ ບໍ່ຄ່ອຍຢູ່ຂອນໄມ້ນະ ມັນບໍ່ຈັບງ່າໄມ້ແບບນີ້ ເຂົ້າໄປຢູ່ແບບຕຶບແບບນີ້ນະ. ເວລາເຮົາຍິງມັນກະເຫັນໜ້ອຍໜຶ່ງ ກະເລີຍບໍ່ຄ່ອຍຖືກ ຖືກກະສຽດໆ. ຍິງໄດ້ຫຼາຍເຕີບ ແຕ່ເປັນນົກນ້ອຍນະ. ນົກນີ້ໂຄດຫຼາຍເລີຍ ຄັນນົກພໍໄດ້ພໍດີນີ້ ມັນບໍ່ໄດ້ເຂົ້າຫຼາຍແບບນີ້ເດ້. ອັນນີ້ຍິງບໍ່ແຕກບໍ່ຕື່ນເລີຍ ຍິງແຕ່ເຊົ້າ ແຕ່ປະມານຫວ່າງ 7 ໂມງ ຈົນຮອດບ່າຍ 2 ປາຍໆ ຍັງເຂົ້າບໍ່ຢຸດບໍ່ເຊົາເລີຍນະນົກ. ນີ້ແຫຼະ ແຖວໆນີ້ ໝາກໄມ້ຕົວມັນກິນ ເຂົ້າຫຼາຍແຮງອີ່ຫຼີ. ສັດໃຫຍ່ນີ້ ນົກໃຫຍ່ນັ້ນ ມັນກະຢາກເຂົ້າຢູ່ ແຕ່ບໍ່ຮຽງຢຸດຍິງບໍ່ໄດ້ ແລ້ວມັນກະແຕກຕື່ນ ບິນໄປທາງນັ້ນທາງນີ້. ນົກເປົ້າກະມັນເຂົ້າແຕ່ຫວ່າງເຊົ້ານີ້ພຸ້ນ ກົກນັ້ນ ແຕ່ວ່າໄດ້ຕອນຂຶ້ນໄປພຸ້ນ ວ່າຊິໄປຕໍ່ບໍ່ໄຫວ ຮ້ອນແຮງ. ມື້ນີ້ 39 ອົງສາ. ບັງໄຮໜ້າຈະຢູ່ເທິງພຸ້ນແຫຼະ ບັງໄຮ. ດຽວມື້ໜ້າກ່ອນມາແກ້ໂຕໃໝ່ ມາຍິງແຕ່ກະຮອກ. ມື້ນີ້ກະຮອກໄດ້ຍິງແຕ່ສອງບາດ ບໍ່ຖືກ ໄດ້ແຕ່ນົກກະໂດກ ແລ້ວກະນົກນ້ອຍ. ກັບບ້ານກັບຊ່ອງກ່ອນ ປຸ ໄປພໍ້ກັນເກີງລີນພຸ້ນແຫຼະ. ປ່ຽນກັນຂັບກັບບໍ່ພາງ ຕອນລົງແລ້ວບໍ່ຮຽງຂັບ ຂາຂຶ້ນແລ້ວໃຫ້ບໍ່ພາງຂັບ. ຄັນວ່າເຮົາໄປແບບວ່າຄົນຂັບເຮືອນຳກັນໄດ້ ມັນບໍ່ເມື່ອຍ ປ່ຽນກັນຂັບ ປ່ຽນກັນຊ່ອຍຫັ້ນນະ. ຜູ້ດຽວຂັບນະບໍ່ໄຫວ ມັນຮ້ອນ. ທີ່ຈິງກໍຢາກເລາະໄປພຸ້ນແຫຼະ ເລາະນາພາໄປພຸ້ນ ເປົ້າໝາຍນະ ເພາະວ່າຄິດວ່າມັນຕ້ອງມີໝາກໄຮໃຫຍ່ໄປພຸ້ນ. ພໍດີມາເຈີກົກໝາກໄມ້ກ່ອນ ກໍເລີຍຢູ່. ປາດ ແດດຄັກອີ່ຫຼີ. ນ້ຳກະບົກລົງ ແຕ່ວ່ານ້ຳນີ້ຂຶ້ນປະມານເດືອນໜຶ່ງແລ້ວ ຫາກຍາມນີ້ນະຂຶ້ນບໍ່ໄຫວ ຂຶ້ນບໍ່ຄືຂຶ້ນຕອນຍາມຝົນ ຂຶ້ນນີ້ສອງຄືນກະເຕັມແລ້ວ. ອັນນີ້ມັນຂຶ້ນມື້ລະຄືບ ສອງມື້ຄືບໜຶ່ງແບບນີ້. ນີ້ຄືຮອດແກ້ງລີນລຽບຮ້ອຍ ກັບບ້ານກ່ອນ. ໂອ້ຍ ພີ່ນ້ອງເອີຍ ຮ້ອນອີ່ຫຼີ ໄປທາງໃດກະຍາກ. ຂີ່ເຮືອນະ ບໍ່ໄດ້ກັງວົນຫຍັງ ແຕ່ວ່າຮ້ອນ. ເອົາ ພີ່ນ້ອງເອີຍ ຖືວ່າມື້ນີ້ກໍຄຸ້ມຄ່າກັບການຫາຢູ່ຫາກິນຢູ່ ກິນເຂົ້າປ່າ ບໍ່ໄດ້ໄປນອນ ໄປຫາສຳຫຼວດເບິ່ງພື້ນທີ່ກ່ອນ ມື້ໜ້າຈຶ່ງໄປນອນ. ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເປັນກຳລັງແຮງໃຈ ໄປກ່ອນພີ່ນ້ອງ ບາຍ.